大家好 ສະບາຍດີ. ມື້ນີ້ອາຈານຈະມາສອນພື້ນຖານທຳອິດທີ່ເຮົາຈະຮູ້ຂຽນອັກສອນຈີນໃຫ້ງາມ. ເຮົາຕ້ອງຮູ້ເສັ້ນຂີດຕ່າງໆເຫຼົ່ານີ້. ເສັ້ນຂີດພື້ນຖານ, ເສັ້ນຂີດພາສາຈີນເອີ້ນວ່າ ປີຮວາ ປີຮວາ. ເສັ້ນຂີດພື້ນຖານອັກສອນຈີນມີຢູ່ແປດເສັ້ນດັ່ງນີ້. ເສັ້ນທີໜຶ່ງ ເຫິງ ເຫິງ ຂີດຊ້າຍຫາຂວາ ຂີດຊ້າຍຫາຂວາ. ເສັ້ນທີສອງ ສູ້ ສູ້ ຂີດເທິງລົງລຸ່ມ ຂີດເທິງລົງລຸ່ມ. ເສັ້ນທີສາມ ເຜຍ ເຜຍ ເນີ້ງຂວາຫາຊ້າຍ ເນີ້ງຂວາຫາຊ້າຍ. ເສັ້ນທີສີ່ ໜ້າ ໜ້າ ເນີ້ງຊ້າຍຫາຂວາ ເນີ້ງຊ້າຍຫາຂວາ. ເສັ້ນທີຫ້າ ຕຽນ ຕຽນ ຂີດຈ້ຳ ຂີດຈ້ຳ. ເສັ້ນທີຫົກ ຖີ ຖີ ຂີດລຸ່ມຫາເທິງ ຂີດລຸ່ມຫາເທິງ. ເສັ້ນທີເຈັດ ເສຍ ເສຍ ໂຄ້ງລົງລຸ່ມ ໂຄ້ງລົງລຸ່ມ. ເສັ້ນທີແປດ ວໍ ວໍ ໂຄ້ງລົງລຸ່ມ ຂີດໂຄ້ງລົງລຸ່ມ ຈະຕ່ຳກວ່າເສຍ. ນອກຈາກທີ່ເຮົາຮູ້ເສັ້ນພື້ນຖານແປດເສັ້ນແລ້ວ, ເຮົາຕ້ອງຮູ້ເສັ້ນໂຄ້ງງໍ ມີຢູ່ສາມເສັ້ນ. ເຈີ ເຈີ ແມ່ນເສັ້ນຫັກມຸມ ເສັ້ນຫັກມຸມ. ໂກ ໂກ ເສັ້ນຂໍ ເສັ້ນຂໍ. ວານ ວານ ເສັ້ນໂຄ້ງ ເສັ້ນໂຄ້ງ. ກ່ອນທີ່ເຮົາຈະຂຽນອັກສອນຈີນ, ເຮົາຕ້ອງທ່ອງຂຶ້ນໃຈ ຫຼືວ່າຈຳຂຶ້ນໃຈໄດ້ແຕ່ເສັ້ນຂີດຕ່າງໆ ດັ່ງນີ້. ເວລາເຮົາຂຽນ, ເຮົາຕ້ອງຄິດໃນໃຈ ຫຼືວ່າເວົ້າອອກມາເນາະ. ເວລາເຮົາຝຶກຊ້ອມ, ເຮົາຕ້ອງໄດ້ເອົາສໍຂີດ ເຮັດຄືດັ່ງອາຈານເຮັດເນາະ ແລ້ວກໍເວົ້າໄປພ້ອມກັນ. ເຫິງ ສູ້ ເຜຍ ໜ້າ ຕຽນ ຖີ ສູ້ໂກ ເຫິງໂກ ເຫິງເຈີ ເຫິງເຈີໂກ ສູ້ເຈີ ສູ້ວານ ສູ້ວານໂກ ວານໂກ ເຫິງເຜຍ ເຜຍຕຽນ ເຜຍເຈີ ສູ້ຖີ ສູ້ເຈີເຈີໂກ ເສຍໂກ ເຫິງເຈີເສຍໂກ ເຫິງວານໂກ ເຫິງເຈີວານ ເຫິງເຈີວານໂກ ເຫິງເຈີເຈີ ເຫິງເຈີເຈີເຈີ ເຫິງເຈີເຈີໂກ. ເຫິງເຈີເຈີເຜຍ ເຫິງເຜຍວານໂກ ສູ້ເຈີເຜຍ ເຫິງເຈີຖີ ວໍໂກ ສູ້ເຈີເຈີ. ຫຼັງຈາກທີ່ເຮົາຮູ້ເສັ້ນຂີດ ເສັ້ນໂຄ້ງງໍແລ້ວ, ເຮົາຕ້ອງຈຳຫຼັກການຂຽນອັກສອນຈີນ ມີຢູ່ເຈັດຫຼັກການດັ່ງນີ້. ເຮົາຕ້ອງຂຽນ ຊ້າຍກ່ອນແລ້ວໄປຫາຂວາ. ເຊັ່ນຄຳສັບໂຕນີ້ ເຢັນ ທີ່ແປວ່າຄົນ ເຮົາຕ້ອງຂຽນ ເຜຍ ແລ້ວຈຶ່ງຂຽນ ໜ້າ. ຫຼັກການທີສອງ ຈາກຂ້າງເທິງລົງຂ້າງລຸ່ມ ເຊັ່ນວ່າ ຊານ ຊານ ແປວ່າເລກສາມ ສາມ ເຮົາຕ້ອງຂຽນເທິງລົງລຸ່ມ ເຫິງ ເຫິງ ເຫິງ. ຫຼັກການທີສາມ ຂີດເຫິງກ່ອນ ຈຶ່ງຂີດຊູ້ ເຊັ່ນວ່າ ຊື ຊື ໝາຍວ່າເລກ 10 ເຮົາຕ້ອງຂີດເຫິງ ຈຶ່ງຂີດຊູ້. ຫຼັກການທີສີ່ ມີຊູ້ໂກ ຕ້ອງຂຽນຊູ້ໂກກ່ອນ. ຕົວຢ່າງ ສຽວ ສຽວ ທີ່ແປວ່ານ້ອຍ ເຮົາຕ້ອງຂຽນຊູ້ໂກໂຕເຄິ່ງກາງນີ້ ແລ້ວຈຶ່ງມາຂຽນເຜຍຕຽນ. ຫຼັກການທີຫ້າ ຖ້າມີຊູ້ເຫິງເຈີໂກ ຕ້ອງຂຽນນອກເຂົ້າໄປໃນ ເຊັ່ນຄຳສັບທີ່ວ່າ ໂຖງ ໂຖງ ດຽວກັນ ເຮົາຕ້ອງຂຽນຊູ້ເຫິງເຈີໂກ ເຫິງ ຊູ້ເຫິງເຈີເຫິງ. ຫຼັກການທີຫົກ ຖ້າມີສີ່ຫຼ່ຽມແບບນີ້ ເຮົາຕ້ອງຂຽນປິດທາງລຸ່ມສຸດທ້າຍ ເຊັ່ນຕົວຢ່າງ ກົວ ກົວ ແປວ່າປະເທດ ເຮົາຕ້ອງຂຽນຊູ້ເຫິງເຈີເຫິງ ເຫິງ ຊູ້ເຫິງຕຽນ ເຫິງ. ຫຼັກການທີເຈັດ ມີຕຽນເຫິງເຈີຖີໜ້າ ຕ້ອງຂຽນໂຕນີ້ສຸດທ້າຍ. ຕົວຢ່າງ ປ່ຽນ ປ່ຽນ ເບື້ອງ ເບື້ອງ ເຮົາຕ້ອງຂຽນໂຕນີ້ກ່ອນ ເຮົາຕ້ອງຂຽນເຜຍເຫິງເຈີໂກ ຕຽນເຫິງເຈີຖີໜ້າ.